ໂອ້ ບັນຍາກາດດີເນາະ ຢູ່ນີ້ເນາະ. ສະບາຍດີເລີຍເນາະ. ເຢັນສະບາຍ ຊາວໄຮ່ອັນນີ້ນະ ບ່ອນຊາວນາ. ສະບາຍ. ຊາວໄຮ່ຊາວສວນ. ປ້າ ໄດ້ຟືນຫຼາຍເນາະ. ຍາມກັບເຮືອນກະຕັດເປັນຕອນເປັນຕອນໄປ ແລ້ວກະແບກໄປເນາະ. ປ້າ ໂທ້ ບັນຍາກາດຄັກຂະໜາດ ເບິ່ງອະ ສາມັກຄີກັນເຮັດໄຮ່ເຮັດສວນເນາະ ທາງຢ່າໄຮ່ຢ່າສວນ. ພຸ້ນ ຜູ້ສາວເພິ່ນມາລະ ແມ່ນສາວບໍ່ຜູ້ນັ້ນນີ້? ແມ່ນສາວ. ສາວໂສດ ສາວໂສດໝົດເນາະ. ຫ້າຄົນ. ນີ້ສາວນ້ອຍຢູ່ນີ້ເນາະ. ສາວນ້ອຍກໍ ເອະ ຍັງກໍຕົກນະ ຜູ້ສາວນີ້ມັນເນາະ ເນາະ. ຄັກໆ ບັນຍາກາດຕົວນີ້ນະ ພັກຜ່ອນເນາະ. ພັກຜ່ອນ. ນີ້ຜູ້ສາວນ້ອຍ. ພັກຜ່ອນເບິດເດືອນ ເສຍໂຕ. ຍ່າງອ້ອມຖຽງໄຮ່ນີ້. ໂອ້ຍ ທ້ອງກະຕໍ່ລົມຊະຈັກໜ່ອຍກະໄດ້. ໂອ້ ເບິ່ງໝໍ້ແກງ ເຮັດຫຍັງກິນມື້ຊ່ວຍນີ້? ກິນໜໍ່. ກິນໜໍ່. ກິນເຂົ້າ. ໂອ້ ມ່ວນເນາະ. ມາຈັກໂມງມາໄຮ່ນີ້? 8 ໂມງ. 8 ໂມງເຊົ້າອະ. 8 ໂມງແລງແລ້ວ. 8 ໂມງແລງກັບແລ້ວເນາະ. 4 ໂມງແລງກັບ. 5 ໂມງເຄິ່ງ. ໂອ້ ນີ້ ນີ້ ອຸປະກອນທາງຫຍ້າເປັນແນວນີ້ເນາະ. ເຮັດແຕ່ນີ້ທາງເນາະນີ້ ສົມມຸດ ໂອ້ ບໍ່ເປັນນີ້ຕັດຕົ້ນເຂົ້າມັນແຫຼະ. ລູກກໍລົງຢູ່ຜູ້ເຢືອງ. ສົມມຸດລອງເບິ່ງ ເປັນບໍ່ນະ? ຕັດບໍ່ເປັນນີ້ໄປຕັດຫຍ້າເຂົ້າໝົດເລີຍເນາະ. ໂອ້ ມ່ວນໆ ມື້ນີ້ນະ. ອ້າວ ຊາວບ້ານເພິ່ນ ເພິ່ນພັກຜ່ອນເນາະ. ໂອ້ ມ່ວນໆ ມື້ນີ້ນະ ຊາວບ້ານເພິ່ນນະພັກຜ່ອນ ຕຽມຈະເສຍຫຍ້າໄຮ່ເນາະ. ຕອນທີ່ຊາວບ້ານມາບຸກເບີກແຕ່ງໄຮ່ນີ້ກະຖາງຫຍ້າເນາະ ຕັດໄມ້ແບບນີ້ ບຸກເບີກ. ຫຼັງຈາກຖາງແລ້ວ ແລ້ວກະປະໄວ້ເດືອນ 4 ເນາະ ເດືອນ 3 ເດືອນ 4 ນີ້ເຂົາເຈົ້າຈູດບັດນີ້ນະ ຈູດ ແລ້ວກະເຫຼືອເປັນກະຕໍໄມ້ແບບນີ້ ກະຈະຕັດເປັນທ່ອນເປັນທ່ອນ ແລ້ວກະແບກໄປເຮືອນເນາະ ເອົາໄວ້ໄປເປັນຟືນ ດັງໄຟໜຶ້ງເຂົ້າຄົວກິນເນາະ ຢູ່ຫໍຢູ່ເຮືອນ ແບກໄປມື້ລະເລັກມື້ລະໜ້ອຍເນາະ. ຍາມກັບເຮືອນກະແບກໄປມັດໜຶ່ງ ທຸກມື້ທຸກມື້ເນາະ. ບັນຍາກາດຕອນເຊົ້ານີ້ ຕອນເຊົ້າເພິ່ນກະຈະຕຽມເຄື່ອງຕຽມຂອງເນາະ ອອກມາແຕ່ເຮືອນມາໄຮ່ມາສວນ. ຕອນແລງກະ 4 ໂມງ 5 ໂມງແລງເພິ່ນກະຍ່າງກັບເນາະ ເປ້ຟືນ ເປ້ນ້ຳກິນ ເປ້ເຄື່ອງຂອງໃຊ້ເນາະ. ເປັນວິຖີຊີວິດຊາວບ້ານ ຊີວິດແບບລຽບງ່າຍເນາະ ຫາຢູ່ຫາກິນຕາມພູດອຍ ຕາມທຳມະຊາດເນາະ. ເອົາ ຕອນນີ້ເພິ່ນກະຕຽມຈະລົງໄປຖາງຫຍ້າແລ້ວເນາະບັດນີ້. ໂອ້ ລົມພັດເຢັນແທ້ເຢັນວ່າຕອນນີ້. ໄປເບິ່ງເພິ່ນຖາງຫຍ້າໜ້ອຍໜຶ່ງກ່ອນ. ໂອ້ ເຢັນ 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 ຄັກຂະໜາດ. ມາເບິ່ງມາຊົມນຳກັນເນາະ ເພິ່ນເຮັດຈັ່ງໃດເນາະ ໃນການເຮັດໄຮ່ຖາງຫຍ້າ ຖອນຫຍ້າເຂົ້າເນາະ. ເວົ້າເປັນພາສາໄທກະ ເປັນພາສາລາວ ພາສາທ້ອງຖິ່ນກະເອີ້ນວ່າເສຍຫຍ້າໄຮ່. ປ້າ ຍ່າງລົງໄປລຸ່ມພຸ້ນ ເຮັດຈັ່ງໃດລົງໄປ ພະລາດລົ້ມນີ້ກິ້ງລົງໄປລົງຮ່ອງເລີຍແຫຼະ. ໂອ້ ໄດ້ຍ່າງລົງໄປນຳເພິ່ນກັນ. ໂອ້ ຂອງກະຕໍ ປ້າ ລົງໄປລຸ່ມພຸ້ນນະ. ໂອ້ ຊັນແທ້ຊັນວ່າ ເຮັດຈັ່ງໃດຈັ່ງນີ້ ບໍ່ລອດຕິ ລອດອະ. ນີ້ກໍເລີ່ມຖາງຫຍ້າບັດນີ້ນະ ລຽນແຖວກັນໄປແບບນີ້ເນາະ ຖາງຫຍ້າ. ໂອ້ ຍ່າງມານີ້ຢ້ານພະລາດລົ້ມເລີຍ. ຖ່າຍທຳລາຍການຖາງຫຍ້າເນາະ. ຕອນນີ້ກໍພາມາເບິ່ງບັນຍາກາດເນາະ ຊາວບ້ານເພິ່ນເສຍຫຍ້າໄຮ່ເນາະ ພາສາໄທກໍເອີ້ນວ່າຖອນຫຍ້າເນາະ ຕັດຫຍ້າເຂົ້າ. ອັນນີ້ຈະເປັນໄຮ່ເຂົ້າຢູ່ດອຍເນາະ. ມື້ນີ້ກໍຊາວບ້ານເພິ່ນສາມັກຄີກັນ ເອົາແຮງກັນ ຊ່ວຍກັນເຮັດໄຮ່ເຮັດສວນເນາະ ຖາງຫຍ້າໄຮ່ເຂົ້າ ເພາະວ່າຢູ່ນີ້ເພິ່ນບໍ່ໄດ້ສີດຢາຂ້າຫຍ້າເນາະ ຈະໄດ້ເສຍຫຍ້າແບບນີ້ເອົາ. ໃຫ້ເບິ່ງໃກ້ໆເນາະ ວິທີການຖາງຫຍ້າ. ໂອ້ ດຸໝັ່ນເນາະ ເພິ່ນມາທຸກມື້ທຸກມື້ເນາະ ຕອນເຊົ້າກໍມາ ຕື່ນແຕ່ 5-6 ໂມງເຊົ້າ ຕຽມເຄື່ອງຕຽມຂອງຍ່າງມາເນາະ. ຕອນແລງກໍ 5 ໂມງແລງ 6 ໂມງ ຍ່າງກັບບ້ານເນາະ. ຍາມກັບກໍບໍ່ໄດ້ກັບລ້າເດ້ ເກັບຜັກຫັກໜໍ່ ເປ້ຟືນເປ້ນ້ຳເນາະ ກັບເຮົາກັບເຮືອນ. ໂອ້ ພຸ້ນ ຈອມພູເພິ່ນກໍເປັນໄຮ່ເຂົ້າໝົດເນາະນີ້ ງາມຂະໜາດບັນຍາກາດນີ້. ໄຮ່ເຂົ້ານີ້ກໍເປັນບັນຍາກາດທີ່ຫາເບິ່ງໄດ້ຍາກເນາະ ເພາະວ່າບ່ອນໜຶ່ງນີ້ ຖ້າວ່າເຮັດບ່ອນນີ້ນີ້ ຈະຕ້ອງລໍຖ້າອີກຫຼາຍປີແມ່ນບໍ່ ຈຶ່ງເຮັດຕື່ມນະ? 9 ປີ 9 ປີອະ 10 ປີ. ຖືວ່າບ່ອນນີ້ນີ້ອີກ 9 ປີຈຶ່ງກັບມາເຮັດໄດ້ເນາະ. ໂອ້ ນີ້ຜັກກູດນີ້ ເປັນຫຍັງຄືວ່າບໍ່ສີດຢາ ເປັນຈັ່ງໃດ? ເຂົາບໍ່ໃຫ້ສີດອະ. ຄັນສີດນີ້ ບໍ່ມີນ້ຳກິນ ບໍ່ມີຜັກກິນ. ເອີ ຄັນສີດຢາຖືວ່າເກັບຜັກກິນກໍບໍ່ໄດ້. ບໍ່ໄດ້ເລີຍເດ້. ໂອ້ ແມ່ນແລ້ວເນາະ. ໂອ້ ຊາວບ້ານເພິ່ນວ່າ ທຳມະຊາດເອົາ ບໍ່ໃຫ້ອັນສີດຢາຂ້າຫຍ້າເນາະ ຖ້າວ່າສີດຢາຂ້າຫຍ້ານີ້ເພິ່ນຈະເກັບຜັກບໍ່ໄດ້ເດ້ ເພາະວ່າເພິ່ນຈະເກັບຜັກຕາມໄຮ່ເຂົ້ານີ້ໄປກິນ ແລ້ວກໍຈະກິນນ້ຳຫ້ວຍນ້ຳທຳມະຊາດເນາະ. ຖ້າວ່າສີດຢາຂ້າຫຍ້າຖືວ່າລຽບຮ້ອຍ ບໍ່ໄດ້ກິນພືດຜັກເລີຍແຫຼະ ນ້ຳກໍບໍ່ໄດ້ກິນເລີຍເນາະ. ປ້າ ໝາກກ້ວຍນີ້ສູ່ເຈົ້າປູກເອົາບໍ່? ໝາກກ້ວຍນີ້ອອກຫຼາຍແທ້ຫວາ ຕົ້ນກ້ວຍນີ້. ກ້ວຍປ່າເດ້ ດີກິນບໍ່? ຄົນຫວຽດວ່າ ມາກັນບໍ່ດີ ກ້ວຍຫວຽດວ່າ ໂອ້ ເບິ່ງຄືວ່າແມ່ນປູກບໍ່ແມ່ນເນາະ ແມ່ນກ້ວຍປ່າເນາະ. ອໍ ບໍ່ໄດ້ກິນນະ ເປັນກ້ວຍປ່າດີບໍ່? ກິນແຕ່ໝາກມັນເນາະ. ກິນໝາກປີມັນເຕ້. ໝາກກ້ວຍແທ້ບໍ່ໄດ້ກິນເນາະ ກິນແລ້ວເປັນຈັ່ງໃດ? ບໍ່ສຸກເຕ້. ເອີ ກ້ວຍປ່າຖືວ່າບໍ່ສຸກເນາະ ກໍກິນແຕ່ໝາກປີມັນ ເອົາມາແກງກິນເນາະ. ປີມັນກິນກໍແຊບ ເຮັດຈັ່ງໃດກໍໄດ້ໝົດ. ເບິ່ງ ປ້າໂທ້ ໂທ້ ໂທ້ ຊາວບ້ານຖາງໄຮ່ບັກໄວເດ້ ຂຶ້ນມາຮອດດ້ານເທິງນີ້ແລ້ວຕອນນີ້ນະ ຄ່ອງແຄ້ວຂະໜາດເນາະ. ເຂົາເຈົ້າເຄີຍເຮັດເຮົາເບິ່ງຄືງ່າຍໆ ແຕ່ວ່າເຮົາໄປເຮັດບໍ່ເປັນ ມັນຈະບໍ່ຄ່ອງແຄ້ວນະ. ດີບໍ່ດີໄປຟັນຕົ້ນເຂົ້າໝົດເນາະ ເຄີຍເຮັດເທື່ອໜຶ່ງ ໄປຕັດຕົ້ນເຂົ້າໝົດເລີຍ. ບໍ່ແມ່ນງ່າຍເດ້ເລື່ອງການຖາງຫຍ້າໄຮ່ເຂົ້ານີ້ນະ ຄົນເບິ່ງຄືວ່າງ່າຍເນາະ ແຕ່ວ່າຄົນເຮັດນີ້ຍາກ. ຖ້າວ່າເຮົາຊຳນານແລ້ວກະງ່າຍເນາະ. ລົມພັດເຢັນຂະໜາດຕອນນີ້. ມິດຈີລີເນາະ ເບິ່ງບັນຍາກາດ ປ້າໂທ້ ງາມຂະໜາດ. ຢູ່ບ່ອນນີ້ກໍມີຄົນຖາງຫຍ້າໄຮ່ ຢູ່ພຸ້ນຈອມພູເພິ່ນກໍມີຄົນຖາງຫຍ້າໄຮ່ເນາະ ເປັນຈຸເປັນບ່ອນໄປ ໄຮ່ຂອງໃຜຂອງລາວເນາະ. ທີນີ້ຈະແມ່ນຊາວບ້ານເຂົາເຈົ້າເອົາແຮງກັນເນາະ ເອົາແຮງກັນຖາງຫຍ້າ. ເນາະ ລະຫວ່າງທາງເຫັນຊາວບ້ານເພິ່ນກຳລັງກັບຈາກໄຮ່ຈາກສວນເນາະ ຄືທີ່ບ່າວຫຼັ່ງໄດ້ເວົ້າໄປຫຼາຍຄລິບເນາະ ເວລາຊາວບ້ານໄປໄຮ່ໄປສວນມາ ເພິ່ນກັບເຮືອນ ເພິ່ນກະບໍ່ໄດ້ກັບລ້າໆເນາະ ເພິ່ນກະຈະຕັດເອົາຟືນ ເປເອົາຟືນໄປໄວ້ ໃສ່ໄວ້ດັງຢູ່ເຮືອນເນາະ. ບາງຄົນກໍເກັບຜັກຫັກໜໍ່ ບາງຄົນກໍເປຟືນເປນ້ຳເນາະ. ຕຽມເຄື່ອງຕຽມຂອງກັບເຮືອນ ຂອງຄົບຂອງກິນເນາະ. ໂອ້ ຟ້າຈະມືດບໍ່ນໍ ມື້ນີ້ຢ້ານຝົນຕົກເລີຍ. ອັນນີ້ກໍແມ່ນຊາວບ້ານເພິ່ນໄປໄຮ່ເຂົ້າມາເນາະ ເພິ່ນໄປຖາງຫຍ້າໄຮ່ເຂົ້າຢູ່ຈອມດອຍພຸ້ນນະ. ເວລາກັບເພິ່ນກໍຈະຍ່າງກັບຫຼາຍຄົນແບບນີ້. ບໍ່ຮູ້ວ່າໃບຕອງນີ້ເພິ່ນເກັບຜັກຫຍັງມາເນາະ ຢູ່ບ່ອນອັນເປົາເປ້ເພິ່ນນະ. ເປັນບັນຍາກາດຍາມແລງເນາະ ເປັນວິຖີຊີວິດຂອງຊາວດອຍເນາະ ເລີກຈາກໄຮ່ຈາກສວນຍາມແລງກະກັບຫໍກັບເຮືອນເນາະ ເປ້ເຄື່ອງເປ້ຂອງ ບາງຄົນເປ້ຟືນ ບາງຄົນເປ້ເຄື່ອງໃຊ້ ເກັບຜັກຫັກໜໍ່ກັບບ້ານເນາະ. ໄກເດ້ ເຂົາເຈົ້າຈະອອກຈາກໄຮ່ເຂົ້າມາ 4 ໂມງເຄິ່ງເນາະ ຮອດ 4 ໂມງເຄິ່ງແລ້ວກະກັບຈາກໄຮ່ ມາຮອດບ້ານກໍໜ້າຈະປະມານ 5 ໂມງ 5 ໂມງເຄິ່ງພຸ້ນແຫຼະ ຫຼືວ່າ 6 ໂມງຫຍັງເນາະ ປະມານຊົ່ວໂມງປາຍເນາະ ຊາວບ້ານຍ່າງໄປບ້ານນະ ໄກເຕີບເນາະ. ມາຮອດດ້ານໜ້ານີ້ຈະມີສອງແຍກເນາະ ຖ້າວ່າໄປຊື່ໆນີ້ກະຈະແມ່ນເສັ້ນທາງລົງໄປໝູ່ບ້ານ ແລ້ວກະຖ້າວ່າລ້ຽວຂວານີ້ຈະແມ່ນເສັ້ນທາງໄປເມືອງນາແລ ໄປຮອດຫຼວງນ້ຳທາ ໄປຮອດແຂວງບໍ່ແກ້ວ ໄປທາງດ້ານຂວາມືນີ້ເນາະ. ແຕ່ວ່າອັນນີ້ຈະແມ່ນເສັ້ນທາງດອຍເນາະ ບໍ່ແມ່ນເສັ້ນທາງຫຼັກ. ປັດຈຸບັນນີ້ເພິ່ນກໍເລີ່ມແປງແລ້ວເນາະ. ຖ້າວ່າເສັ້ນທາງແບບນີ້ດີ ຕໍ່ໄປນີ້ຊາວເມືອງຮຸນ ແຂວງອຸດົມໄຊນີ້ ຈະໄປແຂວງຫຼວງນ້ຳທານີ້ຈະສະບາຍເນາະ ເຫັນບໍ່? ເປັນເສັ້ນທາງແບບນີ້ໄປເລີຍ. ນີ້ເພິ່ນຈະຍ່າງໄປບ້ານເພິ່ນເນາະ. ໂອ້ ໄປຢູ່ກາງບ້ານທ່າແລ້ວເດີ. ອັດຊີໄປບໍ່ຜູ້ສາວ? ຕອນນີ້ກໍຂີ່ລົດລົງມາຮອດກາງບ້ານແລ້ວເນາະ. ບ້ານນີ້ກໍຖືວ່າເປັນບ້ານໜຶ່ງທີ່ໃຫຍ່ເນາະ ຢູ່ແບບກາງປ່າກາງດົງກາງດອຍແບບນີ້. ແຕ່ວ່າເສັ້ນທາງລົດນີ້ມາຮອດມາເຖິງ ກໍເລີຍວ່າຄ່ອນຂ້າງທີ່ຈະເລີ່ມພັດທະນາ ເລີ່ມຈະເລີນແລ້ວ ມີການຊື້ການຂາຍແລ້ວເນາະ. ບັນຍາກາດບ່ອນຕັກນ້ຳກິນເນາະ ເປັນນ້ຳດື່ມ ນ້ຳທຳມະຊາດ. ປາໂທ້ ຊາວບ້ານມາຕັກບ່ອນກິນບ່ອນດຽວນີ້ເນາະ. ເອົາ ດຽວໄປເບິ່ງໜ້ອຍໜຶ່ງ. ເປັນນ້ຳອອກຫູເນາະ. ໄປເອົາພຸ້ນ ເຢັນແທ້ເຢັນວ່າ. ພຸ້ນ ນ້ຳຢູ່ພຸ້ນອອກຫູເນາະ. ຊາວບ້ານເອົາບັ້ງໄມ້ໄຜ່ໄມ້ສັງມາແຕ່ງໃຫ້ຫາງລິນແບບນີ້ ແລ້ວກໍມາຕົ້ມໄປກິນ. ບໍ່ຕົ້ມກິນໄດ້ບໍ່? ບໍ່ຕົ້ມ ບໍ່ຕົ້ມເລີຍເນາະ ກິນເລີຍເນາະ. ນ້ຳຕອຍບໍ່ມີຕົ້ມເລີຍ ນ້ຳຕອຍ. ໂອ້ ນ້ຳທຳມະຊາດເນາະ ຢູ່ນີ້ບໍ່ໄດ້ສີດຢາຂ້າຫຍ້າເນາະ ເຮັດໄຮ່ເຮັດສວນນີ້. ນ້ຳຕອຍບໍ່ມີຕົ້ມເລີຍ ນ້ຳຕອຍຕັກໄປກິນເລີຍ. ໄປ ບັດນີ້ນະ ບັນຍາກາດຕອນແລງເນາະ. ໄປ ບັດນີ້ ທຸກເຊົ້າທຸກແລງເນາະ ຊາວບ້ານກໍຈະມາຕັກເອົານ້ຳຫ້ວຍແບບນີ້ໄປກິນເນາະ. ແຕ່ວ່ານ້ຳຫ້ວຍສະອາດເດ້ ບໍ່ຄືນ້ຳຫ້ວຍໃນເມືອງເດ້. ຕອນນີ້ກໍກຳລັງກັບເນາະ ດຽວບ່າວຫຼັງກໍຈະກັບບ້ານແລ້ວ ເພາະວ່າແລງແລ້ວ ມືດແລ້ວເນາະ ຄ່ຳແລ້ວຕອນນີ້ນະ. ດຽວຈະພາຍ່າງເບິ່ງບັນຍາກາດເນາະ ວ່າກ່ອນຈະໄດ້ກິນນ້ຳນີ້ເຮັດຈັ່ງໃດເນາະ. ເຫັນບໍ່ ຊາວບ້ານມັນກໍຈະຍ່າງຜ່ານປ່າດົງແບບນີ້ໄປ ເພື່ອທີ່ຈະມາຕັກນ້ຳໄປກິນນະ ບໍ່ຄືໃນເມືອງເນາະ. ຖ້າວ່າເປັນໃນເມືອງນີ້ມັນສະບາຍເດ້ ກິນນ້ຳດື່ມນະ ຢູ່ໂຮງງານເນາະ. ແຕ່ວ່າຢູ່ດອຍບໍ່ມີໂຮງງານນ້ຳດື່ມ ເລີຍວ່າກິນນ້ຳທຳມະຊາດເນາະ. ພຸ້ນ ບ່ອນພຸ້ນເນາະ ບ່ອນຕັກນ້ຳກິນນະ ຢູ່ປ່າດົງແບບນີ້ເລີຍ. ເປນ້ຳແບບນີ້ຍ່າງຂ້າມນ້ຳຫ້ວຍໄປເນາະ. ໂອ້ ບ້ານກໍຢູ່ພຸ້ນນະ. ປາໂທ້ ບັນຍາກາດບ້ານນີ້ຄັກຂະໜາດເນາະ. ເບິ່ງ ໝູ່ບ້ານຢູ່ດ້ານເທິງ ແລ້ວກໍດ້ານຂ້າງນີ້ກໍເປັນສາຍນ້ຳເນາະ ໄຫຼຜ່ານມານີ້. ຊາວບ້ານກໍຈະຍ່າງຂ້າມແມ່ນ້ຳນີ້ທຸກເຊົ້າທຸກແລງເນາະ ເພື່ອທີ່ຈະໄປຕັກນ້ຳມາໄວ້ໃຊ້ໄວ້ດື່ມກິນເນາະ. ພຸ້ນນະ ຍ່າງໄປຕາມນີ້ ພຸ້ນ ສາຍນ້ຳກໍໄຫຼມາແຕ່ເທິງພຸ້ນເນາະ. ຕອນນີ້ເປັນບັນຍາກາດຕອນແລງ 6 ໂມງແລງລະ. ຈັກໜ້ອຍບ່າວຫຼັງກໍຈະກັບບ້ານແລ້ວເນາະ. ເຮັດຫຼາຍບໍ່ເຂົ້ານະ? ເຮັດໜ້ອຍດຽວເນາະ. ປ້າ ຍ່າງໄປເປັນຊົ່ວໂມງເລີຍເນາະ. ຍ່າງຊ້າຍມື ພໍ່ເຖົ້າແວ່ເບິ່ງນິດໜຶ່ງ. ເອີ ລຸກມາເຮັດໄຮ່ເຮັດສວນເນາະ ທຸກເຊົ້າທຸກແລງ. ນີ້ກໍເປັນວິຖີຊີວິດຊາວບ້ານບ້ານເນາະ ເຮັດໄຮ່ເຮັດສວນເດ້. ທຸກຄອບຄົວນີ້ຈະເຮັດໄຮ່ເຮັດສວນມາເນາະ ບໍ່ມີໃຜທີ່ບໍ່ເຮັດໄຮ່ເຮັດສວນນະ. ພຸ້ນ ບາງຄົນກໍກຳລັງມາຕັກນ້ຳ ບາງຄົນກໍກຳລັງຈະກັບບ້ານ. ບັນຍາກາດຕອນ 6 ໂມງແລງນີ້ ເປັນບັນຍາກາດທີ່ເລີ່ມຈະຄຶກຄື້ນຂຶ້ນຫຼາຍເນາະ ຄືກັບໃນເມືອງເນາະ. ເປັນບັນຍາກາດ 6 ໂມງແລງນີ້ ບາງຄົນກໍເລີກວຽກຈາກຫ້ອງການນະ ລົດຕິດໄຟແດງບໍ ບາງຄົນກໍໄປຊອກຫາຢູ່ຫາກິນ ຊອກຊື້ຂອງກິນຢູ່ຕະຫຼາດເນາະ. ໄປໃສນີ້ ພາກັນໄປໃສນີ້? ໄປຕັກນ້ຳ. ຕັກນ້ຳ. ປ້າ ຂໍເບິ່ງໜ້ອຍໜຶ່ງເດີ້ ແຟນເອັດ ຈັກຕຸກ? ປ້າ ໂທ້ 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 ຟ້າວກັນເດີ້ ຖາມໜ້ອຍໜຶ່ງກ່ອນ. ໄປທຸກມື້ບໍ່ ໄປຕັກນ້ຳນີ້ນະ? ແມ່ນ. ຕອນເຊົ້າໄປບໍ່ ຕອນເຊົ້ານີ້? ໄປ. ຕອນແລງກໍໄປ? ໄປ. ຕອນເຊົ້າໄປຈັກໂມງ? 6 ໂມງ. 6 ໂມງເຊົ້າ. ຕອນແລງເດີ້ ຈັກໂມງ? 6 ໂມງ. ເຊົ້າ 6 ໂມງເຊົ້າ 6 ໂມງແລງເນາະ. ໂດຍ. ຕອນສວຍໄປໄຮ່ໄປສວນ. ແມ່ນ. ປ້າ ບໍ່ແພ້ຕິ ແພ້ບໍ່? ຂໍເບິ່ງເດີ້. ປ້າ ໄປຕັກນ້ຳກິນແບບນີ້ເນາະ. ມີບ່ອນດຽວນີ້ຕິ ບ່ອນຕັກນ້ຳກິນນະ? ແມ່ນ. ອໍ ແມ່ນນ້ອງສາວວ່ານີ້ນະ? ບໍ່ແມ່ນ. ເພິ່ນໄປຕັກນ້ຳ ປ້າດ ເບິ່ງ ຕຸກບັກໃຫຍ່ ໄປຕັກນ້ຳມາໄວ້ໃຊ້ໄວ້ດື່ມກິນເນາະ. ອັນນີ້ກໍເປັນວິຖີຊີວິດຊາວບ້ານເນາະ ທຸກເຊົ້າທຸກແລງເພິ່ນກໍຈະພາກັນຕື່ນແຕ່ເຊົ້າໄປຕັກນ້ຳຢູ່ຫ້ວຍເອົາໄວ້ກິນ. ຫຼັງຈາກຕັກນ້ຳແລ້ວເພິ່ນກໍຕຽມຂອງຄົບຂອງກິນເນາະ ໄປໄຮ່ໄປສວນຕອນສວຍນະ. ຫຼັງຈາກນັ້ນຮອດ 4 ໂມງເຄິ່ງເພິ່ນກໍຈະກັບມາແຕ່ໄຮ່ແຕ່ສວນເນາະ. ມາຮອດເພິ່ນກໍ 6 ໂມງແລງ ຮອດບ້ານ ຈະໄປຕັກນ້ຳຕໍ່ເນາະ. ໂອ້ ບໍ່ງ່າຍເນາະ. ນີ້ກໍເປັນວິຖີຊີວິດຊາວບ້ານເນາະ ຕື່ນເຊົ້າມາຕັກນ້ຳ ຕຽມອຸປະກອນໄປໄຮ່ໄປສວນ ກັບມາຈາກໄຮ່ຈາກສວນກໍມາຕັກນ້ຳຄືເກົ່າເນາະ ທຸກເຊົ້າທຸກແລງ. ນີ້ກໍເປັນວິຖີຊີວິດຊາວບ້ານເນາະ ເປັນພາບບັນຍາກາດແລກປ່ຽນວິຖີຊີວິດກັນເນາະ ໃຫ້ຄົນໃນເມືອງໄດ້ເບິ່ງເນາະ. ບ່າວຫຼັງກໍມາເກັບພາບບັນຍາກາດຢູ່ດອຍ ໃຫ້ຄົນໃນເມືອງໄດ້ເບິ່ງໄດ້ຊົມວ່າ ຄວາມແຕກຕ່າງລະຫວ່າງວິຖີຊີວິດໃນເມືອງກັບຢູ່ດອຍນີ້ເປັນຈັ່ງໃດເນາະ. ໃຜທີ່ມັກເບິ່ງທຳມະຊາດ ຫຼືວ່າວິຖີຊີວິດ ກໍຕິດຕາມຊ່ອງຂອງບ່າວຫຼັງໄວ້ ຊ່ອງຊີວິດແບບລາວດັ້ງເດີມ ນຳສະເໜີວິດີໂອກ່ຽວກັບວິຖີຊີວິດຊາວບ້ານຢູ່ດອຍ ແລ້ວກໍທຳມະຊາດເນາະ ທ່ອງທ່ຽວປະມານນີ້ເນາະ. ຫຼາຍບໍ່ຕຸກນ້ຳນະ? ຫຼາຍບໍ່? ຫຼາຍ. ປ້າ ໄປທຸກມື້ບໍ່? ໄປທຸກມື້. ຕອນເຊົ້າຕອນແລງເນາະ. ໂດຍ. ຕອນສວຍໄປໄຮ່ໄປສວນ. ມື້ນີ້ກໍພາມາເບິ່ງເນາະ. ໂອ້ ວັນນີ້ຕອນແລງນີ້ຄົນຄືວ່າຫຼາຍແທ້ ວ່າຕອນສວຍຄືວ່າຊອກຄົນຢູ່ບ້ານບໍ່ເຫັນ. ໄຮ່ຢູ່ສວນເນາະ. ມື້ນີ້ບ່າວຫຼັງກໍເອົາລົດ ຢືມລົດອັນພີ່ນ້ອງມາເນາະ. ລົດຂອງບ່າວຫຼັງນີ້ເພລະ ຈັກມັນບໍ່ດີນະ ແປງຍັງບໍ່ແລ້ວເທື່ອເນາະ. ບ່າວຫຼັງຍັງບໍ່ມີເງິນຊື້ຄັນໃໝ່ເທື່ອ. ລະຫວ່າງທາງບັນຍາກາດຍາມແລງນີ້ ກະຈະເຫັນຊາວບ້ານເນາະ ເປ້ເຄື່ອງເປ້ຂອງແບບນີ້ນະ ເກັບຜັກຫັກໜໍ່ມາແຕ່ໄຮ່ແຕ່ສວນເນາະ ເກັບຈາກກັບບ້ານ. ຊາວບ້ານກະຍ່າງກັບເນາະ ໄກເລີຍ ເປັນເວລາຊົ່ວໂມງປາຍ ບາງຄົນກະ 2 ຊົ່ວໂມງເນາະ ໃນການຍ່າງ. ກັບກັນເດີ. ຊາວບ້ານຢູ່ດອຍເຮັດໄຮ່ເຂົ້າຫຼາຍເນາະ. ໂອ້ ດ້ານໜ້າຍັງມີຄົນ. ນີ້ກໍເປັນວິຖີຊີວິດຂອງຊາວບ້ານເພິ່ນເນາະ.